ມື້ນີ້ພວກເຮົາມີພາລະກິດທີ່ກຳລັງຈະເດີນທາງໄປວຽງຈັນເຊັນເຕີເນາະ ເພື່ອໄປຮ່ວມງານເປີດໂຕຮູບເງົາເລື່ອງ Fast and Furious. ພາບບັນຍາກາດພາຍໃນງານຊິເປັນແນວໃດ ດຽວເຮົາໄປພ້ອມໆກັນເລີຍເນາະ. ເອົ້າ ນ້ຳມັນຄືເຫຼືອແຕ່ 20 ຫຼັກເນາະ ນັ້ນນະເນາະ. ປະເດັນຕອນນີ້ລົດເຮົາບໍ່ມີນ້ຳມັນເນາະ. ຮູ້ລະ ຮອດລົງ ຂີ່ລົດເມໄປກັນແລ້ວ ໄປ ລົງ. ມື້ນີ້ດຽວເຮົາຊິໄປເບິ່ງງານເປີດໂຕຮູບເງົາ Fast and Furious ເນາະ ໂດຍການຂີ່ລົດເມໄປ. ດຽວເຮົາຊິມາເບິ່ງວ່າການຂຶ້ນລົດເມຢູ່ທີ່ນະຄອນຫຼວງວຽງຈັນນີ້ ມັນຊິຍາກ ມັນຊິງ່າຍສ່ຳໃດ ມັນຊິແອອັດບໍ່ ມັນຊິມີຄວາມສະດວກສະບາຍຫຍັງຈັ່ງໃດ. ດຽວເຮົາເບິ່ງໃນບລັອກນີ້ນຳກັນ. ເນື່ອງຈາກວ່າເຮືອນຂອງມິດບໍ່ໄດ້ໄກຈາກບໍລິເວນທາງຫຼວງຫຼາຍເນາະ ມິດກໍເລີຍຍ່າງອອກມາຈາກເຮືອນ ໃຊ້ເວລາປະມານ 5 ຫາ 7 ນາທີ ກະຊິຮອດບໍລິເວນທາງຫຼວງທາງໃຫຍ່ທີ່ວ່າມີລົດເມຂຽວກາຍແລ້ວ. ແລະໃນຕອນນີ້ເຮົາກໍມາຢູ່ເທິງລົດເມກັນແລ້ວ ບໍ່ກ້າເວົ້າແຮງ ຄົນຫຼາຍ. ເຮົາກຳລັງເດີນທາງໄປຢູ່ທີ່ຕະຫຼາດເຊົ້າເນາະ ເຊິ່ງວ່າຕະຫຼາດເຊົ້າມັນກໍຊິຢູ່ໃກ້ໆກັບວຽງຈັນເຊັນເຕີ ສະຖານທີ່ທີ່ພວກເຮົາກຳລັງຊິໄປ. ຫາກວ່າຮອດແລ້ວ ເຮົາກໍຈະລົງໄປໃນງານແບບສວຍໆ ແລະມັນກໍເຢັນໃດ໋ ຮູ້ສຶກວ່າເຢັນຈົນໜາວເລີຍແຫຼະ. ຢູ່ນີ້ເພິ່ນເປີດແອອ້ອມຮອບທັງຄັນເລີຍ ແລ້ວກະການນັ່ງ ບ່ອນນັ່ງສະດວກສະບາຍເນາະ ແລ້ວກະຄົນກະບໍ່ຄ່ອຍຫຼາຍ ບໍ່ຄ່ອຍແອອັດເທົ່າກັນ ຈະລາຈອນຢູ່ພື້ນດິນເນາະ ລາຄາກະບໍ່ແພງ ແລ້ວກະທີ່ສຳຄັນແມ່ນເຮົາປະຢັດພະລັງງານ ແລ້ວກະປະຢັດນ້ຳມັນລົດຂອງເຮົາອີກເນາະ. ດຽວຈັກໜ່ອຍພົບກັນຢູ່ທີ່ວຽງຈັນເຊັນເຕີ. ຕອນນີ້ເຮົາກໍມາຮອດຕະຫຼາດເຊົ້າກັນແລ້ວ ຍ່າງໄປອີກພຽງແຕ່ໜ້ອຍດຽວເທົ່ານັ້ນ ເຮົາກໍຈະຮອດສູນການຄ້າວຽງຈັນເຊັນເຕີ. ຄົນແນ່ມາແຖວວ່າຈ້າ ສຸດໃຈ ສຸດໃຈ. Hi ກຸ້ງນາງ ມາຢູ່ຫຍັງນີ້ເນາະ? ມາຮັບງານ ຮັບຈັອບ ມີວຽກມີງານແບບນີ້ນະ. ແມ່ນ ມາກັບໃຜເນາະ? ໂອ້ ມື້ນີ້ມາ Fast and Furious. ແມ່ນແລ້ວ. ລອງລົນນະລົງໃຫ້ທຸກຄົນເນາະ ຖ້າຫາກວ່າຫັນມາຂີ່ລົດໂດຍສານເນາະ ປະຈຳທາງ ຫຼືວ່າລົດເມກັນແດ່. ກະຖ້າຫາກວ່າເລືອກໄດ້ເນາະ ຄັນສົມມຸດວ່າໃຜທີ່ວ່າບໍ່ຈຳເປັນທີ່ຈະໃຊ້ລົດຕົວເອງແທ້ໆຫັ້ນນະ ກະໃຊ້ລົດໂດຍສານປະຈຳທາງ ກະສະດວກສະບາຍເນາະ. ເວລາເຮົາໄປຫັ້ນໄປນີ້ ເຮົາກໍບໍ່ຈຳເປັນຕ້ອງຂັບລົດເອງ ສະບາຍເນາະ ຂຶ້ນນັ່ງຮອດຈຸດໝາຍປາຍທາງແລ້ວເຮົາກໍລົງ ແລ້ວກໍປະຢັດເງິນໃນກະເປົາເຮົາອີກຕື່ມ. ແອໂຄດໜາວເລີຍຈ້າ. ແມ່ນວ່າຊື້ຜ້າຫົ່ມໄປນຳ. ໂອເຄ ຂອບໃຈຫຼາຍກຸ້ງນາງ ເຈີກັນຢູ່ເທິງໂຮງເງົາເດີ. ເອົາ ບໍ່ບາຍຄັບ ໂອເຄ. ແນວໃດ? ມື້ນີ້ເນາະກໍແຕ່ງໂຕເບົາໆ ມາເບິ່ງໜັງນະຮະ. ເບົາໆ ແຫວກອີກໜ້ອຍໜຶ່ງນະ ກູເຫັນຈູບແລ້ວນະຈ້າ. ສວຍໆ ແນວໃດມື້ນີ້ ຮູ້ບໍ່ວ່າໝູ່ມາແນວໃດ? ໝູ່ເຮັດຄອນເທັນຂີ່ລົດເມມາວຽງຈັນເຊັນເຕີຈ້າ. ຂີ່ມາແລ້ວ ກູບໍ່ເຄີຍຂີ່ມາ ຮູ້ແນວໃດ ກູບໍ່ເຄີຍຂີ່ມິດ. ກູຊິເລົ່າສູ່ມຶງຟັງ ຂີ່ລົດເມມາແລ້ວ ແລ້ວມຶງກໍຈະບໍ່ເປືອງນ້ຳມັນ. ລາຄາໂດຍສານຕັ້ງແຕ່ດົງໂດກມາຮອດວຽງຈັນເຊັນເຕີນະ ກະ 4000 ກີບ. ເຢັນແທ້ເຢັນວ່າ. ບໍ່ໜ້າຊິໄດ້ໄປຂີ່ເດີ ບໍ່ໜ້າເດີ. ຜູ້ຊາຍກໍບັກຫຼາຍ ໆ ຍົວເນາະ ອັນນີ້ແຫຼະ. ຄຳຖາມວຽກກໍບັງໜ້າ. ໂອ້ຍ ລົມ ລົມ ລົມໃສ່ນ້ອງຊາຍ. ອຸ້ຍ ບໍ່ໄດ້ວ່າ ນ້ອງຊາຍຈັນດີ ນ້ອງຊາຍອັນນີ້ ອ້າຍຊື່ຫາກິນແຕ່ກັບ. ນີ້ຂອບຄຸນ ບໍ່ໄດ້ ບໍ່ໄດ້ຖ່າຍຮູບ. ມື້ນີ້ມາຫຍັງ? ເຈົ້າຄະນະ ມື້ນີ້ມາຫຍັງ? ມື້ນີ້ມາງານເປີດໂຕ ຫ້ອງປະຖົມມະເລີກວ່າ ແມ່ນແລ້ວ ຮູບເງົາເລື່ອງ Fast and Furious ນັ້ນເອງ. Hobbs and Shaw Hobbs and Shaw ອອກສຽງໃໝ່ ອອກສຽງໃໝ່. Hobbs and Shaw Hobbs and Shaw Hobbs and Shaw ຢ່າ ນ້ຳລາຍເຕັມໜ້າໄປແລ້ວ. ມື້ນີ້ນ້ອງຂີ່ລົດເມມາ ແມ່ນບໍ່? ອໍ ເຊີໄພຣສ໌ບໍ່? ອ້າຍຂີ່ເຮືອມາ ມາກັບ ໄອ້ ກູເຄີຍຂີ່ລົດເມ ເຄີຍຂີ່ລົດເມປະຈຳທາງຂອງປະເທດລາວບໍ່? ເຄີຍ ມັນເຮັດໃຫ້ເຮົາແບບວ່າ ຮູ້ສຶກວ່າຕົວເອງໄດ້ຊີວິດແບບ slow life ຂຶ້ນຕື່ມ ໄດ້ແນວເບິ່ງນັ້ນເບິ່ງນີ້ຫຼາຍຂຶ້ນຕື່ມ. ແມ່ນແລ້ວ ວ່າ 4000 ກີບຂີ່ມາແຕ່ດົງໂດກ ແມ່ນແລ້ວ ເຢັນແຮງ ເຢັນ ເຢັນ ເຢັນວ່າ ເຈົ້າເປັນເຊເລັບຍາມແຕ່ ອວຍກັນ ດຽວຈະໄດ້ໄປຖ່າຍຮູບກ່ອນ. ຄືເວົ້າແຮງນະ ຕົກໃຈ. ເອົາສຽງເຂົາເຖິງວ່າ ຝາກຮູບເງົາເລື່ອງນີ້ແດ່ ຝາກຮູບເງົາເລື່ອງນີ້ແດ່. ບອກເລີຍວ່າເປັນແຟນພັນແທ້. ແລ້ວທີ່ສຳຄັນ ເພິ່ນເອົາພາກໜ້າມາລາວ ອຸ້ຍ ບໍ່ແມ່ນ ອຸ້ຍ ມາຖ່າຍແຖວດົງໂດກຂອງພະຍາຢ່າງນັ້ນເລີຍເນາະ. ໂອເຄ ເຂົ້າໄປເບິ່ງ ເຈີກັນໃນຮູບເງົາ ບາຍບາຍ. Pick a door. All right then. No, that's my door. Pick another door. What's wrong with you? You wanna tell me just what we're dealing with here? It's my sister. Family business. ເປັນຈັ່ງໃດ ອ້າຍຕູ້ ມ່ວນບໍ່? ມ່ວນ ມ່ວນ ປ້າ ເຫັນວ່າກຣີດກັນ ລຸ້ນຈົນມືອອກເຫື່ອເລີຍ. ສະໜຸກໄໝຄະ? ເປັນຈັ່ງໃດ ມ່ວນບໍ່? ມ່ວນ ສະໜຸກ ພາກັນລຸ້ນກັນເລີຍ. ຈັ່ງໃດ ຊ່ວຍໂປຣໂມດແດ່ ເຂົ້າສາຍແທ້ໆ ມື້ໃດ ວັນທີເທົ່າໃດ? ພรุ่ງນີ້นะคะ วันที่ 1 สิงหา จองหนังได้ในแอปเมเจอร์ลาวค่ะ ໂອເຄ ຂອບໃຈຫຼາຍ. ຍິນດີຄ່ະ. ເປັນຈັ່ງໃດ ມຸກກີ້ເບິ່ງແລ້ວເປັນແນວໃດລູກ? ກະມ່ວນດີ. ແນະນຳກັນແດ່ ມື້ອື່ນວັນທີ 1 ມື້ອື່ນວັນທີ 1 ນະ ຢ່າລືມພາກັນມາເບິ່ງ ບອກໄດ້ເລີຍວ່າມຶງຊິອອກຫາສະແຕັກອີວິດ. ຕໍ່ ມຶງຕ້ອງມາເບິ່ງເດີ ເພາະວ່າມັນເລີດ ມັນມັນດີ. ເລີດ ມັນວ່າສະບັດໃສ່ກູ ສະບັດໃຫ້ກູ ເບິ່ງວ່າຫ້າ ຫົກ ເຈັດ ແປດ ສະພວະ ມາບັກເລີຍ ສະບາຍໄດ້ ມານີ້ເລີຍ ມານີ້ເລີຍ ມານີ້ເລີຍ. ເອົາ ແສງຄືບໍ່ເຂົ້າໜ້າ ມືດ ກູດຳ. ເອົາ ເປັນແນວໃດ ເປັນແນວໃດ ເບິ່ງແລ້ວເປັນແນວໃດ ຫຼັງ ມ່ວນຈ້າ ມ່ວນຈ້າ ມ່ວນຫຼາຍໆເລີຍ. ເທ່ ຕັດຜົມແລ້ວ ໂອ້ຍ ຫາກະເຫັນ ໂອ້ຍ ບັກກະເລີຍ ມ່ວນ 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 ມາເບິ່ງ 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 ເອົາປິດຄືເນັດໄອດອລ ເອົາມືມາອັດຈັ່ງຊີ້. ເອົານິ້ວໃດ? ເອົານິ້ວໃດກະໄດ້ ນິ້ວຕີນກະໄດ້ ເອົານິ້ວຕີນ. ໂອເຄ ຈົບ ແຄ່ນີ້ແຫຼະ. ໄປ ສຳພາດ. ເປັນແນວໃດ ເບິ່ງມາແລ້ວເປັນແນວໃດ? ເຮົາແບບເປັນໜັງທີ່ແບບເປັນ ເບິ່ງ ດຽວ ມາເບິ່ງຮູບເງົາບູ ເບິ່ງການແຕ່ງຕົວກ່ອນ ໝູນ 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 ໂອ້ຍ ບັກລະເລີດ ໂອ້ຍ ເປັນກຳລັງໃຈແຟນຕົວເອງເນາະ ດຽວນີ້ມາກັນໄດ້ເນາະ ເລີ່ມສາຍກັນແລ້ວ ວັນທີ 1 ມື້ອື່ນນີ້ແຫຼະ. ເອົ້າ ແສງບໍ່ເຂົ້າ ແສງບໍ່ເຂົ້າໜ້າ ຈັ່ງຊີ້ແສງເຂົ້າໜ້າກ່ອນ. ມາກັນໄດ້ເລີຍເນາະ ວັນທີ 1 ເດີ ຢ່າລືມ ຢ່າພາດເນາະ ຖ້າໃຜວ່າເປັນແຟນພັນແທ້ຂອງແບບໜັງແອັກຊັນ ໜັງບູແບບນີ້ຕ້ອງມາເນາະ ຢ່າພາດ. ໄປເນາະ ໄປເນາະ ເອົາໝູນຕົວໃຫ້ ໝູນສົ່ງທ້າຍ ໝູນສົ່ງ ໂອ້ຍ ອອກມາແລ້ວເນາະ ເມື່ອກີ້ເຮົາເຂົ້າໄປເບິ່ງກັນແລ້ວ ສຳລັບຮູບເງົາເລື່ອງ Fast and Furious Hobbs and Shaw ເມື່ອກີ້ຕອນຕົ້ນຄລິບເວົ້າຜິດວ່າ Fast and Furious 9 ແຕ່ວ່າຕົວນີ້ເປັນ Hobbs and Shaw ເນາະ ຖ້າຫາກວ່າແມ່ນໃຜຢາກຈະມາເບິ່ງ ແນະນຳໃຫ້ມາເບິ່ງໃນມື້ອື່ນວັນທີ 1 ສິງຫາເດີເນາະ ເພິ່ນເຂົ້າສາຍກັນແລ້ວຢູ່ທີ່ໂຮງຮູບເງົາເມເຈີ ບໍ່ວ່າຈະເປັນທັງສາຂາຂອງວຽງຈັນເຊັນເຕີ ແລະກະສາຂາຢູ່ທີ່ສູນການຄ້າລາວໄອເຕັກນະ ພົບພໍ້ກັນເລື່ອງນີ້ມັນຢ່າງແນ່ນອນ. ຫຼັງຈາກທີ່ອອກມາຈາກເມເຈີ ໄປຕໍ່ກັນຢູ່ທີ່ ບລູໂອ Rhythm and Bowl ເດີ ໂບລິງທີ່ດີສຸດໃນປະເທດລາວ ກຳລັງໄປກັນເລີຍ ໄປ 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 ບລູໂອ ໄປ.